ວິວກໍງາມໆ ອັນນີ້ມັນກໍແມ່ນ ຫັນຢູ່ເນາະ ສະມັນນີ້ລາວຄ່ອຍໄປເນາະ. ເນາະ ພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເນາະ ມື້ນີ້ກໍຢູ່ກັບວິຖີຊາວລາວເນາະ ມື້ນີ້ຊິມາອັບເດດຊ່ອງເນາະ ເພາະວ່າຊ່ອງນີ້ກໍບໍ່ໄດ້ລົງມາດົນເຕີບໜ້ອຍໜຶ່ງເນາະ ປະມານອາທິດປາຍ ປະມານ 10 ປາຍມື້ ເພາະວ່າໂທລະສັບມີບັນຫາເນາະພີ່ນ້ອງເນາະ ຄືວ່າໂທລະສັບນັ້ນເຮ ກໍຄືວ່າໄດ້ເອົາເຂົ້າຮ້ານສ້ອມແປງເນາະ ກໍເຂົາເຈົ້າກໍແປງໃຫ້ ຫາກະແລ້ວມື້ວານມື້ກ່ອນຫັ້ນເນາະ ມື້ນີ້ກໍມາອັບເດດຊ່ອງ ມື້ນີ້ກໍພາພີ່ນ້ອງມາ ອັນນັ້ນ ເບິ່ງສວນມັນ ເຕະມັນເດີ ມື້ນີ້ເດີ ໄປ ໄປກັນເລີຍ. ໂອ້ ອັນນີ້ກໍຊິ 6 ແລ້ວເລີຍ ເຮົາຫັກກັນເກັບ ເກັບ ເກັບແລ້ວ ແມ່ນມັນສຳປະຫຼັງເນາະ ທີ່ວ່າບ້ານເຮົານັ້ນປູກແລ້ວກໍເຮັດເປັນສິນຄ້າເນາະ ອັນດັບໜຶ່ງເລີຍໃນບ້ານ ມີປູກມັນແລ້ວກໍປູກເຂົ້າເດີ ເປັນມັນ ເຮົາຕາກໄວ້ແລ້ວເນາະ ອັນນີ້ຈະເປັນຂອງຂ້ອຍເດ້ ທາງນີ້ກໍແຫ້ງແລ້ວເນາະ ແຕ່ວ່າມັນຢາກຮົ່ມຕົ້ນໄມ້ຫັ້ນໜ້ອຍໜຶ່ງ ທາງນີ້ນະ ເພາະວ່າຕົ້ນໄມ້ຫັ້ນມັນຕົ້ນໃຫຍ່ໆ ແລ້ວກໍລົມພັດວີໆໆໆ ແຕ່ວ່າຢູ່ສວນນະ ມັນນີ້ ອັນ ຫ້ານີ້ ກະວ່າຫ້ານີ້ ກຽມຊິປູແລ້ວສອງຫ້ານີ້ນະ ຫ້ານີ້ ສ່ວນທີ່ວ່າປູແລ້ວແລ້ວເນາະ ສ່ວນ ຕອນແລງມາ ເຮົາກໍໃສ່ຊອກປົກໄວ້ປະມານນີ້ ຢ້ານມັນອອກ ຢ້ານ ປາດປະໄວ້ເດີ ນີ້ນະເດີ ປາດປະໄວ້ ເຊິ່ງວ່າຍັງບໍ່ທັນໄດ້ສ້າງເທື່ອ. ມື້ນີ້ເຮົາກະເປົ້າໝາຍເຮົາກະຊິມາສ້າງມັນນີ້ແຫຼະ ນີ້ເລີຍ ມາເດີ ມາຊ່ວຍກັນເດີ ພີ່ນ້ອງປ້ອງປາຍ. ເຮົາກະຊິສະໃຫ້ມັນໄດ້ເຕັມຜ້ານີ້ເລີຍ. ສະມັນກ່ອນ ລົມແຮງ ເຢັນໆ ໃຄແດ່ແຕ່ລົມແຮງເນາະ ບໍ່ຮ້ອນປານໃດ ບໍ່ຮ້ອນປານໃດ. ລົມກໍແຮງແທ້ແຮງວ່າອີ່ນ້ອງເອີຍ ມື້ນີ້ນະ ພຸ້ນນະ ຊອບມັນທີ່ຍັງບໍ່ທັນໄດ້ຕາງຂຶ້ນມາຜ່ານ ກໍຍັງຢູ່ກາງໄຮ່ຢູ່ເນາະ. ວິວກໍງາມໆ ອັນນີ້ມັນກໍແມ່ນສວນ ສວນມັນພີ່ນ້ອງເອີຍ. ປ້າ ໜຶ່ງກະສະມັນຢູ່ນີ້ແລ້ວເນາະ. ຕອນແລງໄດ້ໄປໂຮງຮຽນບໍ່? ໄດ້ໄປ. ຈັກໂມງເຂົ້ານະ? 1 ໂມງເຄິ່ງ. ຫັນຢູ່ເນາະ ສະມັນນີ້ລາວຄ່ອຍໄປເນາະ. ຜູ້ສາວນັກຮຽນ ອັນນີ້ນະ ຜູ້ສາວນັກຮຽນ ສະມັນຢູ່ ກຳລັງຮຽນເຮັດວຽກເດີ.